ເຈົ້າໜ້າທີ່ຕຳຫຼວດບຸກທະລາຍຮັງສະແກມເມີຢູ່ເມືອງໄຊທານີ ນະຄອນຫຼວງວຽງຈັນ, ກັກຕົວຜູ້ກະທຳຜິດທັງໝົດ 24 ຄົນ. Time to share. ສຳຜັດການເດີນທາງແບບໃໝ່ ໄປກັບ migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງສະແກມເມີ ທີ່ຊ່ວງຫຼັງໆມານີ້ຄ່ອນຂ້າງທີ່ຈະຫຼາຍ ແລະ ກໍເຫັນໄດ້ຊັດເຈນວ່າມັນເພີ່ມຂຶ້ນ, ເຊິ່ງວ່າການປາບປາມກໍຄ່ອນຂ້າງທີ່ຈະດຸເດືອດ. ຢ່າງເຫດການທີ່ວ່າເກີດຂຶ້ນລ່າສຸດກໍຄື ເຈົ້າໜ້າທີ່ຕຳຫຼວດບຸກທະລາຍຮັງສະແກມເມີເນາະ ຢູ່ທີ່ເມືອງໄຊທານີ ນະຄອນຫຼວງວຽງຈັນ ເຊິ່ງບໍ່ຫ່າງຈາກຕົວເມືອງປານໃດເນາະ, ເຊິ່ງວ່າຈັບໄດ້ທັງໝົດແມ່ນ 24 ຄົນ. ອີງຕາມການລາຍງານຂອງແຟນເພຈຄວາມສະຫງົບໃຫ້ຮູ້ວ່າ ໂດຍປະຕິບັດການຕາມທິດຊີ້ນຳຂອງທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບຢ່າງເຂັ້ມງວດ ແລະ ກະເດັດຂາດ ໃນການສຸມໃສ່ເລື່ອງຂອງການສະກັດກັ້ນ ແລະ ກະຕ້ານການແກ້ໄຂບັນຫາເລື່ອງອາຊະຍາກຳທາງໂທລະຄົມ ຫຼືວ່າອາຊະຍາກຳທາງຄອມພິວເຕີ ກໍຄືການປາບປາມພວກສໍ້ໂກງຊັບທາງໂທລະຄົມ ຫຼືວ່າແກັງສະແກມເມີນັ້ນເອງ. ຄຽງຄູ່ກັນນັ້ນ ເຈົ້າໜ້າທີ່ກົມຕຳຫຼວດເສດຖະກິດກໍໄດ້ຮັບແຈ້ງຈາກພົນລະເມືອງດີວ່າ ມີກຸ່ມຄົນຕ່າງປະເທດໄດ້ເຊົ່າເຮືອນວິນລາຫຼັງໜຶ່ງ ແລະ ກໍໃຫ້ຮູ້ຕື່ມອີກວ່າ ພາຍໃນເຮືອນແມ່ນມີການເຄື່ອນໄຫວຕະຫຼອດ 24 ຊົ່ວໂມງ. ມາຮອດໃນວັນທີ 3 ມີນາ ຂໍອະໄພ, ມາຮອດວັນທີ 3 ມິຖຸນາ 2026 ເຈົ້າໜ້າທີ່ຕຳຫຼວດເສດຖະກິດຈຶ່ງໄດ້ສົມທົບກັບເຈົ້າໜ້າທີ່ວິຊາສະເພາະກອງບັນຊາການປ້ອງກັນເຄື່ອນທີ່ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າກວດຄົ້ນເຮືອນຫຼັງດັ່ງກ່າວ ໃນເຂດບ້ານຂຸດສາມບາດ ເມືອງໄຊທານີ ນະຄອນຫຼວງວຽງຈັນ. ການລົງປະຕິບັດການໃນຄັ້ງນີ້ສາມາດຈັບຕົວພວກເຄື່ອນໄຫວສໍ້ໂກງຊັບທາງໂທລະຄົມ ຫຼືວ່າແກັງສະແກມເມີເປັນຄົນສັນຊາດຈີນ ທັງໝົດແມ່ນ 24 ຄົນ ແລະ ພົບເຫັນອຸປະກອນຄອມພິວເຕີຕັ້ງໂຕະ ແລະ ກະໂທລະສັບມືຖືຈຳນວນຫຼາຍເຄື່ອງ ທີ່ນຳໃຊ້ເຂົ້າໃນການກະທຳຜິດດັ່ງກ່າວ. ປັດຈຸບັນເຈົ້າໜ້າທີ່ພວມສືບສວນສອບສວນຂະຫຍາຍຜົນຫາກຸ່ມແກັງຮ່ວມຂະບວນການ ແລະ ບຸກຄົນທີ່ວ່າມີສ່ວນຮ່ວມພົວພັນໃນຄະດີດັ່ງກ່າວ ມາດຳເນີນການຕາມຂັ້ນຕອນຂອງກົດໝາຍຕໍ່ໄປ. ຕໍ່ກັບເຫດການໃນຄັ້ງນີ້, ກະຊວງປ້ອງກັນຄວາມສະຫງົບ ກໍຄືກົມໃຫຍ່ຕຳຫຼວດ, ກົມຕຳຫຼວດເສດຖະກິດ ຮຽກຮ້ອງມາຍັງເຈົ້າຂອງເຄຫະສະຖານທີ່ໃຫ້ກຸ່ມຄົນບໍ່ຫວັງດີມາພັກເຊົາ ແລະ ກະທຸກຄົນໃນທົ່ວສັງຄົມ ຈົ່ງມີສະຕິ ແລະ ກະຍົກສູງຄວາມເປັນເຈົ້າການໃນການປາບປາມບັນຫາເລື່ອງອາຊະຍາກຳຕ່າງໆ ທີ່ເກີດຂຶ້ນໃນສັງຄົມ ແລະ ກະຝາກເຖິງພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍ, ລວມທັງພະນັກງານທຸກຄົນ, ຫາກພົບເຫັນບຸກຄົນ ຫຼືວ່າກຸ່ມຄົນທີ່ໜ້າສົງໄສ ແມ່ນໃຫ້ແຈ້ງຕໍ່ກັບເຈົ້າໜ້າທີ່ຢ່າງຮີບດ່ວນ ຫຼືວ່າສາມາດແຈ້ງມາຍັງແຟນເພຈ ຫຼືວ່າເຟສບຸກຂອງກົມຕຳຫຼວດເສດຖະກິດຂອງພວກເຮົາກໍໄດ້ ເພື່ອປະກອບສ່ວນເຂົ້າໃນການສະກັດກັ້ນປາກົດການຫຍໍ້ທໍ້ໃນສັງຄົມໃຫ້ນັບມື້ນັບຫຼຸດໜ້ອຍຖອຍລົງເນາະ. ອັນນີ້ກໍຄືເລື່ອງລາວທີ່ວ່າເຈົ້າໜ້າທີ່ຕຳຫຼວດບຸກທະລາຍຮັງສະແກມເມີ ທີ່ຢູ່ບໍ່ໄກນະຄອນຫຼວງວຽງຈັນ ກໍຄືຢູ່ບ້ານຂຸດສາມບາດ ອອກໄປທາງບ້ານເກີນເນາະ ກໍຄືຢູ່ເມືອງໄຊທານີຂອງເຮົານີ້ເອງເນາະ. ນັບວັນນັບອັນຕະລາຍ ແລະ ກໍພວກມັນຢູ່ໃກ້ພວກເຮົາກວ່າທີ່ຄິດ. ຖ້າທ່ານໃດພົບເຫັນເບາະແສ ຫຼືວ່າກຸ່ມແກັງຄົນທີ່ວ່າຕ້ອງສົງໄສ ແຈ້ງໄປຍັງເຈົ້າໜ້າທີ່ໄດ້ຕະຫຼອດເວລາ ເພື່ອຊ່ວຍກັນໃນການຢັບຢັ້ງ ແລະ ກໍປາບປາມສະແກມເມີຕ່າງຊາດເນາະ ກໍຄືພວກທີ່ເປັນອາຊະຍາກອນຂ້າມຊາດເນາະ ເຊິ່ງວ່າເປັນອັນຕະລາຍສຳລັບທຸກຄົນ ເປັນໄພຕໍ່ສັງຄົມ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືທາງການຂອງ ສປປ ລາວ ແລະ ທາງການຂອງ ສສ ຫວຽດນາມ ໄດ້ຈັດພິທີມອບຮັບຜູ້ຖືກຫາສັນຊາດຫວຽດນາມກັບຄືນປະເທດ ກໍຄືສົ່ງກັບສະແກມເມີ. ອີງຕາມການລາຍງານຂ່າວຂອງແຟນເພຈ ຫ້ອງຂ່າວກອງບັນຊາການ ປກສ ແຂວງຈຳປາສັກ ໃຫ້ຮູ້ວ່າ ໂດຍອີງຕາມແນວທາງນະໂຍບາຍການຕ່າງປະເທດຂອງພັກລັດຖະບານຕໍ່ກັບຜູ້ລະເມີດ ຫຼືວ່າຜູ້ກະທຳຜິດຕໍ່ກົດໝາຍຂອງ ສປປ ລາວ. ອີງຕາມທິດຊີ້ນຳຂອງຄະນະພັກ ຄະນະບັນຊາກອງບັນຊາການ ປກສ ແຂວງຈຳປາສັກ ໃນຄັ້ງວັນທີ 28 ພຶດສະພາ 2026 ອີງຕາມການເຄື່ອນໄຫວກະທຳຜິດຕໍ່ລະບຽບກົດໝາຍຂອງ ສປປ ລາວ ຂອງຜູ້ຕ້ອງຫາສັນຊາດຫວຽດນາມ ແລະ ເພື່ອຮັບປະກັນຮັກສາຄວາມສະຫງົບ ແລະ ກະຄວາມເປັນລະບຽບຮຽບຮ້ອຍຢູ່ພາຍໃນແຂວງຈຳປາສັກ. ດັ່ງນັ້ນ, ໃນວັນທີ 28 ພຶດສະພາ 2026 ຢູ່ທີ່ດ່ານສາກົນແດນສະຫວັນລາວບາວ ແຂວງສະຫວັນນະເຂດ ໄດ້ຈັດພິທີນຳສົ່ງຜູ້ຖືກຫາສັນຊາດຫວຽດນາມ, ເຊິ່ງເຈົ້າໜ້າທີ່ພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ປກສ ແຂວງຈຳປາສັກ ໄດ້ສົມທົບກັບເຈົ້າໜ້າທີ່ພະແນກຕຳຫຼວດກວດຄົນເຂົ້າອອກເມືອງປະຈຳດ່ານສາກົນແດນສະຫວັນລາວບາວ ຂອງແຂວງສະຫວັນນະເຂດ ມອບສົ່ງຜູ້ຖືກຫາໃຫ້ກັບເຈົ້າໜ້າທີ່ທີ່ກ່ຽວຂ້ອງແຫ່ງ ສສ ຫວຽດນາມ ຢ່າງເປັນທາງການ, ໂດຍສ່ອງໜ້າກັບເຈົ້າໜ້າທີ່ທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ຝ່າຍລາວປະກອບມີທ່ານພັນໂທ ຄຳພູຄອນ ບົວທິພັນ ຮອງຫົວໜ້າສັນຕິບານ ປກສ ຈຳປາສັກ, ພັນໂທ ວີລະສັນ ຮອງພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ແລະ ກະ ປກສ ແຂວງຈຳປາສັກ ມີທ່ານຮ້ອຍເອກ ຄຳພູ ອິນທິລາດ ວິຊາການປະຈຳດ່ານສາກົນແດນສະຫວັນລາວບາວ ແຂວງສະຫວັນນະເຂດ ພ້ອມດ້ວຍຄະນະ ແລະ ກະພາກສ່ວນທີ່ກ່ຽວຂ້ອງຂອງຝ່າຍຫວຽດນາມ ນຳໂດຍທ່ານ ຫງວຽນ ວັນ ຫຶງ ຕາງໜ້າກົງສຸນໃຫຍ່ແຫ່ງ ສສ ຫວຽດນາມ ປະຈຳນະຄອນປາກເຊ ແຂວງຈຳປາສັກ ແລະ ກະມີທ່ານ ຫງວຽນ ດິງຟຸງ ຫົວໜ້າທະຫານຊາຍແດນດ່ານສາກົນລາວບາວ ແຂວງກວາງຈິ ພ້ອມຄະນະ ໄດ້ຮ່ວມກັນສ້າງບົດບັນທຶກມອບຮັບຜູ້ຖືກຫາຈຳນວນ 15 ຄົນ, ໃນນັ້ນມີເພດຍິງແມ່ນສີ່ຄົນ ໃຫ້ເຈົ້າໜ້າທີ່ ສສ ຫວຽດນາມ ເພື່ອນຳຕົວກັບຄືນໄປປະເທດຫວຽດນາມ ໃນຖານຄວາມຜິດເຂົ້າອອກເມືອງຜິດກົດໝາຍ. ໃນນັ້ນຈະປະກອບມີທ້າວ ເຕີນ ງອກຕານ ອາຍຸ 24 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ເມືອງລາວກາຍ ແຂວງລາວກາຍ ປະເທດຫວຽດນາມ. ນາງ ເລ ງວຽນ ມີຮັງ ອາຍຸ 35 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ເມືອງເລກວາງເຟືອງ ແຂວງໂຮຈິມິນ ປະເທດຫວຽດນາມ. ທ້າວ ງວຽນ ຮຸຍຫວງ ກໍຄືອາຍຸ 36 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ເມືອງເລເລຍ ແຂວງບັກດິງ ປະເທດຫວຽດນາມ. ນາງ ງວຽນ ທີຈາງ ອາຍຸ 20 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ເມືອງເຮືອງທຸຍ ແຂວງເງະອານ ປະເທດຫວຽດນາມ. ທ້າວ ເລ ແມງເຈືອງ ອາຍຸ 23 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ແຂວງຟູທໍ ປະເທດຫວຽດນາມ. ທ້າວ ວໍ ວັນກວາງ ອາຍຸ 25 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ເມືອງຊຸຍຕຽນ ແຂວງຮານາ ປະເທດຫວຽດນາມ. ນາງ ບຸຍ ທີທາຍ ຢີ ອາຍຸ 18 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ແຂວງບິງເຟືອກ ປະເທດຫວຽດນາມ. ນາງ ງວຽນ ຮວງກິມ ອາຍຸ 33 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ແຂວງເຕີຍນິງ ປະເທດຫວຽດນາມ. ທ້າວ ຢາ ເຢິດ ອາຍຸ 23 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ເມືອງເຕີນດິນ ແຂວງບິງທວນ ປະເທດຫວຽດນາມ. ທ້າວ ດິງ ວັນດຶກ ອາຍຸ 20 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ເມືອງໂຮຈິມິນ ແຂວງໂຮຈິມິນ ປະເທດຫວຽດນາມ ແລະ ທ້າວ ທັດບິງ ອາຍຸ 21 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ແຂວງຈາບິງ ປະເທດຫວຽດນາມ ແລະ ທ້າວ ຟາມ ຈີບາວ ອາຍຸ 28 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ເມືອງຮອບເບີ ແຂວງຢາລາຍ ປະເທດຫວຽດນາມ ແລະ ທ້າວ ງວຽນ ກວານທຳ ອາຍຸ 31 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ເມືອງລອງອານ ແຂວງໂຮຈິມິນ ປະເທດຫວຽດນາມ ແລະ ທ້າວ ແທວ ດີເກືອງ ອາຍຸ 33 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ຢູ່ເມືອງຈຽນເຊິນ ແຂວງແທງຮົວ ປະເທດຫວຽດນາມ ແລະ ທ້າວ ງວຽນ ລິງ ອາຍຸ 26 ປີ ອາຊີບກຳມະກອນ ເຊື້ອຊາດສັນຊາດຫວຽດນາມ ແຂວງລອງອານ ປະເທດຫວຽດນາມ. ສຳລັບການເຄື່ອນໄຫວທີ່ຜິດກົດໝາຍຕໍ່ລະບຽບຂອງ ສປປ ລາວ ທີ່ກ່າວມາຂ້າງເທິງນັ້ນ, ເຈົ້າໜ້າທີ່ໄດ້ປະຕິບັດຕາມຂັ້ນຕອນຂອງລະບຽບການເປັນທີ່ຮຽບຮ້ອຍ. ຈາກນັ້ນກໍໄດ້ຮ່ວມກັນເຊັນບົດບັນທຶກໄວ້ເພື່ອເປັນຫຼັກຖານໂດຍສ່ອງໜ້າກັບເຈົ້າໜ້າທີ່ທັງສອງຝ່າຍເພື່ອເປັນສັກຂີພິຍານ. ກ່ອນກ່າວມອບໂດຍທ່ານພັນໂທ ຄຳພູຄອນ ບົວທິພັນ ຮອງຫົວໜ້າຫ້ອງການສັນຕິບານ ປກສ ແຂວງຈຳປາສັກ ພ້ອມຄະນະ ແລະ ກ່າວຮັບໂດຍທ່ານ ງວຽນ ວັນ ຫຶງ ຕາງໜ້າກົງສຸນໃຫຍ່ ສສ ຫວຽດນາມ ປະຈຳນະຄອນປາກເຊ ແຂວງຈຳປາສັກ ແລະ ກໍມີທ່ານ ງວຽນ ດິງຟຸງ ຫົວໜ້າທະຫານຊາຍແດນດ່ານສາກົນລາວບາວ ແຂວງກວາງຈີ ພ້ອມຄະນະ. ອັນນີ້ກໍຄືໃນຂອງຂ່າວເນາະ ເລື່ອງຂອງການສົ່ງຕົວສະແກມເມີຈາກແຂວງຈຳປາສັກໄປທີ່ປະເທດຫວຽດນາມເນາະ ກໍຄືສະແກມເມີຊາວຫວຽດນາມຈຳນວນ 10 ກວ່າຄົນເນາະ. ສະແກມເມີຫວຽດນາມຕອນນີ້ກໍຫຼາຍພໍໆກັບສະແກມເມີໄທ ແລະ ກໍຈີນເນາະ ເພາະວ່າຕອນນີ້ຖືວ່າຈັບກຸມກໍຄ່ອນຂ້າງທີ່ຈະຖີ່ຂຶ້ນ ແລະ ກໍສົ່ງກັບກໍຄ່ອນຂ້າງທີ່ຈະຖີ່ເຊັ່ນດຽວກັນເນາະ. ບັດນີ້ມາເບິ່ງອີກໜຶ່ງຂ່າວທີ່ໜ້າສົນໃຈ ກໍຄືຄົນຕ່າງປະເທດເຂົ້າມາເຄື່ອນໄຫວເລື່ອງຂອງການງັດແງະ ເລື່ອງຂອງການກໍ່ອາຊະຍາກຳຕ່າງໆ ຢູ່ໃນຂອບເຂດຂອງນະຄອນຫຼວງວຽງຈັນ. ກໍຄືເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ໄດ້ແກ້ໄຂບັນຫາເລື່ອງຂອງເປົ້າໝາຍທຸບແວ່ນລົດໃຫຍ່ສອງຄົນ ພ້ອມທັງສາລະພາບວ່າເຄີຍກໍ່ເຫດມາແລ້ວປະມານຫົກຄັ້ງ. ໃນວັນທີ 11 ພຶດສະພາ 2026 ເວລາ 17 ໂມງ 56 ນາທີ ຫາ 19 ໂມງ 27 ນາທີ ເຈົ້າໜ້າທີ່ວິຊາສະເພາະ ປກສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ແກ້ໄຂບັນຫາເລື່ອງຂອງເປົ້າໝາຍທຸບແວ່ນລົດໃຫຍ່ ຢູ່ເຂດໂຮງແຮມເຕົ້າໂຮມຈີນຈຳກັດ ແລະ ໂຮງແຮມໂຢຢີ ຕັ້ງຢູ່ບ້ານອຸມົງ ເຂດຕະຫຼາດຊັງຈຽງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສາມາດຈັບຕົວເປົ້າໝາຍໄດ້ຈຳນວນສອງຄົນ ກໍຄື ຄົນທີໜຶ່ງ ທ້າວ ຈາງ ຢິງ ອາຍຸ 42 ປີ ອາຊີບກຳມະກອນ ເຊື້ອຊາດສັນຊາດຈີນ. ປັດຈຸບັນແມ່ນພັກເຊົາຢູ່ເຂດບ້ານອຸມົງ ໂຮງແຮມເຕົ້າໂຮມຈີນຈຳກັດ ເຂດຊັງຈຽງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ຄົນທີສອງ ກໍຄືທ້າວ ຢາງ ຈືປິງ ອາຍຸ 41 ປີ ອາຊີບກຳມະກອນ ເຊື້ອຊາດສັນຊາດຈີນ. ປັດຈຸບັນພັກເຊົາຢູ່ບ້ານອຸມົງເຊັ່ນດຽວກັນ ຢູ່ໂຮງແຮມໂຢຢີ ເຂດຊັງຈຽງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພ້ອມວັດຖຸເຄື່ອງຂອງກາງ ກໍຄືໂຕລະບິດຈຸ້ມໜຶ່ງອັນ ແລະ ກະຫີນເພັດທີ່ໃຊ້ຕັດແກ້ວ ແລະ ກະພາຫະນະນຳໃຊ້ກໍ່ເຫດ ກໍຄືລົດຈັກໄຟຟ້າຈຳນວນໜຶ່ງຄັນ. ຜ່ານການສືບສວນສອບສວນ ທ້າວ ຈາງ ຢິງ ແລະ ກະທ້າວ ຢາງ ຈືປິງ ຍອມຮັບສາລະພາບຕໍ່ກັບເຈົ້າໜ້າທີ່ວ່າ ໃນຄ່ຳວັນທີ 30 ເມສາ 2026 ເວລາປະມານ 21 ໂມງ 30 ນາທີ ພວກກ່ຽວທັງສອງຄົນໄດ້ນຳໃຊ້ລົດຈັກໄຟຟ້າສີຂາວຊ້ອນກັນ ເຄື່ອນໄຫວທຸບແວ່ນລົດໃຫຍ່ຍີ່ຫໍ້ໂຕໂຢຕ້າ ປ້າຍທະບຽນກໍຄື 6188 ກຳແພງນະຄອນ ຈອດຢູ່ແຄມທາງໜ້າວັດອົງຕື້ ເມືອງຈັນທະບູລີ ເຊິ່ງໄດ້ຊັບສິນຂອງພົນລະເມືອງໄປທັງໝົດແມ່ນ 10,000 ບາດ ແລະ ກະ 4 ລ້ານກີບ, 300 ຢວນ, ໂທລະສັບມືຖືໜຶ່ງເຄື່ອງ, ເອກະສານຈຳນວນໜຶ່ງ. ແລະ ຕໍ່ມາໃນຄ່ຳວັນທີ 4 ພຶດສະພາ 2026 ເວລາປະມານ 22 ໂມງ 30 ນາທີ ທ້າວ ຢາງ ຈືປິງ ນຳໃຊ້ລົດໄຟຟ້າສີຂາວໄປທຸບແວ່ນລົດໃຫຍ່ທີ່ບໍ່ຈື່ຍີ່ຫໍ້ ທີ່ຈອດຢູ່ບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຊັບສິນຂອງພົນລະເມືອງໄປຄືໂນ້ດບຸກ ແລະ ກະກະເປົາຈຳນວນສອງໜ່ວຍ. ກະເປົາສະພາຍຍີ່ຫໍ້ CK ໜຶ່ງໜ່ວຍ ແລະກະເງິນບາດຈຳນວນ 19,300 ບາດ ແລະກະເງິນໂດລາ 370 ໂດລາ ແລະກະມີເງິນກີບ 100,000 ກີບ ສາຍຄໍຄຳ 1 ສະຫຼຶງ 1 ເສັ້ນ ຄຳແທ່ງ 2 ບາດ ແລະກະພະເຄື່ອງສາມອົງ ໂທລະສັບຍີ່ຫໍ້ຫົວເຫວີຍ ໜຶ່ງໜ່ວຍ ແລະກະເຄື່ອງຂອງກາງອີກຈຳນວນໜຶ່ງ. ໃນຄ່ຳວັນທີ 8 ພຶດສະພາ 2026 ເວລາປະມານ 21 ໂມງກັບ 30 ນາທີ ທ້າວ ຈາງຢິງ ແລະ ທ້າວ ຢາງ ຈືປິງ ໄດ້ນຳໃຊ້ລົດໄຟຟ້າສີຂາວ ຊ້ອນກັນເຄື່ອນໄຫວທຸບແວ່ນລົດ PPV ຍີ່ຫໍ້ນິດຊັນສີຂາວ ໝາຍເລກທະບຽນ ຄ ຄວາຍ ຂ ໄຂ່ 1113 ນະຄອນຫຼວງວຽງຈັນ ທີ່ຈອດຢູ່ໜ້າຮ້ານປານາບາ ຕັ້ງຢູ່ບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຊັບສິນພົນລະເມືອງໄປ ມີໂນດບຸກຍີ່ຫໍ້ເລໂນໂວ ໜຶ່ງໜ່ວຍ ແລະກະໂທລະສັບຍີ່ຫໍ້ຫົວເຫວີຍສີນ້ຳຕານ ໜຶ່ງໜ່ວຍ ແລະເອກະສານອີກຈຳນວນໜຶ່ງ. ແລະຕໍ່ມາໃນຄ່ຳວັນທີ 8 ພຶດສະພາ 2026 ເວລາປະມານ 22 ໂມງ 30 ນາທີ ທ້າວ ຈາງຢິງ ແລະກະທ້າວ ຢາງ ຈືປິງ ໄດ້ນຳໃຊ້ລົດໄຟຟ້າສີຂາວ ຊ້ອນກັນເຄື່ອນໄຫວທຸບແວ່ນລົດກະບະວີໂກ້ແຊມ ສີປອນ ທະບຽນກະຄື ຄ ຄວາຍ ສ ເສືອ 1819 ນະຄອນຫຼວງວຽງຈັນ ຈອດຢູ່ແຄມທາງຂ້າງຮ້ານອາຫານບາລະມີ ຕັ້ງຢູ່ບ້ານຫັດສະດີ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຊັບສິນຂອງພົນລະເມືອງໄປທັງໝົດແມ່ນກະເປົາສີດຳໜຶ່ງໜ່ວຍ ແລະເງິນ 100,000 ກີບ ໂທລະສັບມືຖືອີກໜຶ່ງໜ່ວຍ. ໃນຄ່ຳວັນທີ 10 ພຶດສະພາ 2026 ເວລາ 22 ໂມງ 15 ນາທີ ທ້າວ ຈາງຢິງ ແລະ ທ້າວ ຢາງ ຈືປິງ ໄດ້ນຳໃຊ້ລົດໄຟຟ້າຄັນສີຂາວ ຊ້ອນກັນເຄື່ອນໄຫວທຸບແວ່ນລົດ PPV ຍີ່ຫໍ້ໂຕໂຍຕ້າ ແລນຄຣູເຊີ ສີຂາວ ປ້າຍທະບຽນກະຄື 2555 ກຳແພງນະຄອນ ແລະກະໃນວັນດຽວກັນກໍໄດ້ກໍ່ເຫດທຸບແວ່ນລົດ PPV ຍີ່ຫໍ້ໂຕໂຍຕ້າ ປຣາໂດ ສີຂາວ ປ້າຍທະບຽນກະຄື ຮ ເຮືອນ ລ ລະຄັງ 3699 ກຳແພງນະຄອນ ທີ່ຈອດລຽນກັນຢູ່ແຄມທາງເຂດເຕ 2 ຂ້າງປ້ຳນ້ຳມັນພລັສ ຕັ້ງຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ບໍ່ໄດ້ເຄື່ອງຫຍັງເລີຍ ມີແຕ່ແວ່ນລົດທີ່ຖືກທຸບທັງສອງຄັນ. ວັດຖຸເຄື່ອງຂອງກາງທີ່ວ່າເກັບຄືນມາໄດ້ ເຄື່ອງທີ່ວ່ານຳໃຊ້ກໍ່ເຫດກະມີລົດຈັກໄຟຟ້າສີຂາວໜຶ່ງຄັນ, ໝວກກັນກະທົບສອງໜ່ວຍ, ເສື້ອໂສ້ງເກີບໝວກ, ມີດຕັດແກ້ວ ແລະກະຫົວສີສະແຕນເລດ, ດ້າມຈັບສີບົວໜຶ່ງອັນ, ໄຟສາຍສີດຳໜຶ່ງອັນ ແລະກະວັດຖຸເຄື່ອງຂອງກາງກູ້ຄືນມາໄດ້ ປະກອບມີໂນດບຸກຍີ່ຫໍ້ເລໂນໂວໜຶ່ງໜ່ວຍ ແລະກະໂທລະສັບຍີ່ຫໍ້ຫົວເຫວີຍສີນ້ຳຕານໜຶ່ງໜ່ວຍ ແລະກະເອກະສານອີກຈຳນວນໜຶ່ງ. ຕໍ່ກັບເປົ້າໝາຍດັ່ງກ່າວ, ປັດຈຸບັນເຈົ້າໜ້າທີ່ວິຊາສະເພາະ ປກສ ເມືອງສີໂຄດຕະບອງ ໄດ້ນຳຕົວມາດຳເນີນຄະດີຕາມກົດໝາຍຂອງ ສປປ ລາວ ຕໍ່ໄປແລ້ວເນາະ. ນີ້ກະຄືເລື່ອງຂອງຄົນຈີນທີ່ວ່າເຂົ້າມາກໍ່ເຫດໃນບ້ານເຮົາ ກະຄືໃນຂອບເຂດນະຄອນຫຼວງວຽງຈັນ ສ່ວນຫຼາຍກະຈະເລາະກໍ່ເຫດເພື່ອທຸບແວ່ນລົດ ເພື່ອເອົາຊັບສິນຂອງປະຊາຊົນທີ່ວ່າຢູ່ພາຍໃນລົດ. ສ່ວນໃຫຍ່ເວລາກໍ່ເຫດຈະໄລ່ເລ່ຍກັນຢູ່ທີ່ປະມານ 10 ໂມງກາງຄືນເນາະ ກະຄືຊ່ວງ 10 ໂມງກາງຄືນກວ່າໆ. ຄືກໍລະນີແບບນີ້ຄວນລົງໂທດໃຫ້ສຳເລັດແລ້ວເນລະເທດອອກນອກປະເທດລາວ ກະຄືແບບເອົາໄປຕິດຄຸກກ່ອນ ແລ້ວກະເນລະເທດອອກນອກປະເທດ ຫຼັງຈາກນັ້ນຂຶ້ນແບລັກລິດໄວ້ເລີຍ ບໍ່ໃຫ້ກັບເຂົ້າມາບ້ານເຮົາອີກ ເນື່ອງຈາກວ່າພວກນີ້ເປັນອັນຕະລາຍ ກະຄືແຕ່ລະມື້ບໍ່ເຮັດຫຍັງ ມີແຕ່ເລາະກໍ່ເຫດທຸບແວ່ນລົດປະຊາຊົນ ເພື່ອທີ່ຈະເອົາຊັບສິນຂອງປະຊາຊົນໄປຂາຍເອົາເງິນເນາະ. ແລະຂໍຝາກເນາະ ສຳລັບທ່ານໃດທີ່ມີແຜນຈະເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ ເນື່ອງຈາກວ່າແຫຼ່ງທ່ອງທ່ຽວຕ່າງໆກຳລັງສວຍງາມໃນປັດຈຸບັນ ແຕ່ສິ່ງສຳຄັນກະຄືຕ້ອງຮູ້ຂໍ້ມູນລ່ວງໜ້າ ເພື່ອປ້ອງກັນການຖືກເອົາປຽບຈາກມິດສາຊີບຕ່າງໆ ໂດຍສະເພາະການຫາຂໍ້ມູນລ່ວງໜ້າ ຖືວ່າເປັນສິ່ງທີ່ຈຳເປັນ ແລະສຳຄັນ. ເຮົາແນະນຳເວັບໄຊ mikula.com ເຊິ່ງສາມາດສະໜອງຂໍ້ມູນໃຫ້ທ່ານໄດ້ທຸກຢ່າງ ບໍ່ວ່າຈະເປັນຂໍ້ມູນເລື່ອງຂອງສະຖານທີ່ທ່ອງທ່ຽວໃນ ສປປ ລາວ ແລະກະຂໍ້ມູນເລື່ອງຂອງຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ ແລະກະຂໍ້ມູນເລື່ອງຂອງການເຊົ່າລົດ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດນຳທ່ຽວນັ້ນເອງ. ເຊິ່ງທ່ານສາມາດສະໝັກເຂົ້າໃຊ້ງ່າຍໆ ດ້ວຍອີເມວ ຫຼືວ່າໂຊຊຽວມີເດຍຂອງທ່ານ ຢ່າງເຟສບຸກ ສາມາດສະໝັກເຂົ້າໄດ້ເລີຍເນາະ, ເຊິ່ງວ່າບໍລິການຟຣີ 100% ທີ່ mikula.com. ສຳລັບທ່ານທີ່ວ່າຍັງສະໝັກບໍ່ເປັນ ສາມາດກົດເຂົ້າໄປເບິ່ງລິງພາຍໃຕ້ຄອມເມັນຂອງເຮົາ, ເຮົາຈະມີລິງສຳລັບການສອນການສະໝັກເຂົ້າໃຊ້ເວັບໄຊ mikula.com ເນາະ. ແລະທັງໝົດກະຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກະຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.